ອກໃໝ່ບໍ່? ມີລະສອງເພງ ດຽວຊິປ່ອຍ ຈັກຍັງບໍ່ທັນຮູ້. ຮູ້ຈັກຊື່ເພງຢູ່ບໍ່? ເພງທີໜຶ່ງລະ ເພງອັນຮັກກັບມາຍແລ້ວໃຫ້ເລີກກັບເຂົາກ່ອນເດີ ຝາກເຂົ້າໄປຕິດຕາມໃຫ້ແດ່. ເພງທີສອງກໍຄືຮ້າງ ເພິ່ນແຕ່ງມາທາງອາຈານ ອາຈານຫຍັງເດ້ ຄິດບໍ່ອອກລະນີ້. ໂອ້ ອາຈານເລົ່າເງິນ ເຂັມປະເສີດ. ອາຈານເລົ່າເງິນ. ດຽວຈັກໜ້ອຍພຸ້ນແຫຼະ. ສະບາຍດີພີ່ນ້ອງ ມື້ນີ້ກະຊິມາຫຼິ້ນນຳໝູ່ ຫຼິ້ນນຳເຮຍໄຊພອນ ເພິ່ນຂາຍລົດມືສອງ ຢູ່ເມືອງໄຊບົວທອງພີ່ນ້ອງ. ນີ້ ອັນນີ້ເປັນເຮືອນຂອງໝູ່ເນາະ ເຮືອນຂອງໝູ່ ຮ້ານໄຊພອນ ຂາຍລົດທຸກຊະນິດພີ່ນ້ອງ ລົດໃຫຍ່ ລົດມືສອງ ເພິ່ນຮັບຊື້ແລ້ວກໍຮັບຂາຍພ້ອມ. ເຂົ້າໄປເບິ່ງນຳໝູ່ເລີຍ. ໂອ້ຍ ສະບາຍດີຄົນນ້ອຍ. ເຮັດຫຍັງ ເຮັດຫຍັງ ຂາຍຫຍັງນີ້? ຫຶ? ເຮັດຂາຍຫຍັງ? ບໍ່ ເຈົ້າເຮັດຂາຍຫຍັງ? ຫຶ? ເພິ່ນລ້າງລົດເພິ່ນ ເພິ່ນໄດ້ລົດໃໝ່ ສາຍຈວດ ໄດ້ດີບູໂລໃໝ່. ມາຢ້ຽມຢາມດຽວ. ລອບນີ້ມີຈັກຄັນລອບນີ້? ລົດຖີ່ ລອບນີ້ຍັງສາມຄັນ ຍັງສາມຄັນ. ດີບູໂລ ດີບູໂລໜຶ່ງ ຮຸນໄດສອງ. ໂອ້ ລາຄາເປັນກັນເອງ ລາຄາເນາະ ລາຄາເປັນກັນເອງ. ມັກແລ້ວຕິດຕໍ່ມາລົມໄດ້. ລາຄາຖືກໆ ດີບູໂລກໍ 165 ລ້ານ ຮຸນໄດກໍຄັນລະ 115 ລ້ານກີບ ລົດຮຸນໄດຕາຄຽດລະ 50 ລ້ານກີບ. ມັກແທ້ມາລົມເອົາ. ຈວດໄດ້ພີ່ນ້ອງປ້ອງປາຍ ເຈົ້າຂອງບ້ານພັກໃກ້ນາ. ອັນນີ້ໄດ ຢາກຫຼັບຢາກນອນໄປຫາ ອັນນັ້ນ ແນະນຳຕົວດູຫາ ຊື່ໃດນີ້? ຊື່ອອນດີ. ເຟສບຸກກະອອນດີ ຄຸນວິໄສ. ບ້ານພັກໃກ້ນາ ມາເມືອງໄຊບົວທອງ. ຜູ້ໃດຢາກພັກຢາກເຊົາເນາະ ບໍ່ຮູ້ວ່າທີ່ໄປທີ່ມາເນາະ ມາໂລດ ເມືອງໄຊບົວທອງ ຕິດຕໍ່ຫາ. ສະບາຍ ສະບາຍ ສະບາຍເນາະ ສາຍຕີ ພຸ້ນ ທາງພຸ້ນກັບນ້ອງຊາຍເຈົ້າຂອງຮ້ານ ສົ່ງໂທລະສັບ ໂທລະສັບ ໂທລະສັບ ໂອ້ ພີ່ແຫຼະ ມາຫາມື້ນີ້ໄດ້. ໂອ້ ຄຳເສັງໂມບາຍ ເສັງອັດຊົມພູ. ຮ້ານຢູ່ໃສຮ້ານນີ້? ຮ້ານຢູ່ພຸ້ນ ຢູ່ບ້ານປາກກ້ວຍ ບ້ານເກີດປາກກ້ວຍທົ່ງພຸ້ນແຫຼະ. ໂອ້ ກ້ວຍທົ່ງເນາະ ສາຂາທີສາມຢູ່ບ້ານປາກກ້ວຍ. ທີສາມ ມີຫຼາຍສາຂາເນາະ ທາງນີ້. ຈັກໜ້ອຍມາທາງຊ່າງແດແຄບຊິງ. ໂອ້ ອັນນີ້ຊື່ຫຍັງນີ້? ຊື່ຄຳເສັງ ຄຳເສັງ ອັດຊົມພູ ເຟສບຸກອະ. ໂອ້ ຍັງໂສດເດີ. ໜ້າຄັກເລີຍ ລົງຕາຍ. ບາງທີມີຄົນມັກແລ້ວເນາະ ລົງຊ່ອງໄອ້ຕຸ້ຍ. ໂສດເມຍບໍ່ຢູ່ ໂສດເມຍບໍ່ຢູ່ເນາະ ໂສດເມຍບໍ່ຢູ່ເນາະ ໂສດອີ່ຫຼີນີ້ແຫຼະ. ໂສດເມຍເສີຍ. ແປວ່າຮ້ານໂທລະສັບນີ້ຂາຍບໍ່ ຫຼືວ່າຂາຍ ຫຼືວ່າແປງນຳເລີຍບໍ່? ທັງຂາຍທັງແປງ ທັງຂາຍທັງແປງເນາະ. ຂາຍລົດພ້ອມ. ໂອ້ຍ ຫຼາຍຢ່າງເນາະ ອາຊີບເສີມ ອາຊີບເສີມ ອາຊີບເສີມ. ຂາຍລົດໃຫຍ່ ລົດຈັກ ລົດໃຫຍ່ ຂາຍໝົດ. ໂອ້ ທຳມະດາໄດ້ທີມງານເລີຍນະ. ສາວໆ ຜູ້ໃດຢາກສົນໃຈກະມາຫາເພິ່ນ ແປງໃຫ້ພີ່ໂທລະສັບນຳ ຖືກໃຈກະ ບໍ່ຍາກນະ ຄົນເຮົາລົມດຽວໄດ້. ແປງຟຣີ ຖ້າຟຣີ. ທາງນີ້ບາດນີ້ ຊ່າງແດງ ສະບາຍດີເນາະ ສະບາຍດີ ຊ່າງແດງແຄມຊິງ ປະຈຳຢູ່ເມືອງໄຊບົວທອງ ລົດຫັກລົດເພຕິດຕໍ່ມາໄດ້. ແປງໄດ້ທຸກຍີ່ຫໍ້ ແປງໄດ້ທຸກຍີ່ຫໍ້. ໂສດເດີ ໂສດເດີ. ຊ່າງແດງ ເຮົາກໍເວົ້ານຳໄດ້. ຈານເກີນ ສະບາຍດີ ນັກຮ້ອງ ນັກຮ້ອງນ້ອງໃໝ່ ເກີນແກ້ວດວງດີ ຝາກຕິດຕາມແດ່. ຍັງມີເພງຊິອອກໃໝ່ບໍ່? ມີລະສອງເພງ ດຽວຊິປ່ອຍ ຈັກຍັງບໍ່ທັນຮູ້. ຮູ້ຈັກຊື່ເພງຢູ່ບໍ່? ເພງທີໜຶ່ງລະ ເພງອັນຮັກກັບມາຍແລ້ວໃຫ້ເລີກກັບເຂົາກ່ອນເດີ ຝາກເຂົ້າໄປຕິດຕາມໃຫ້ແດ່. ເພງທີສອງກໍຄືຮ້າງ ເພິ່ນແຕ່ງມາທາງອາຈານ ອາຈານຫຍັງເດ້ ຄິດບໍ່ອອກລະນີ້. ໂອ້ ລືມອາຈານເຈົ້າຂອງຢູ່ບໍ່? ຜູ້ແຕ່ງເພງໃຫ້ກໍອາຈານລຳເງິນ ເຂັມປະເສີດ ຢູ່ໃນເມືອງດຽວກັນນີ້ແຫຼະ ເພິ່ນແຕ່ງໃຫ້ສອງເພງ ວ່າຊິອອກຊຸດໃໝ່ນີ້ລະ. ນັກຮ້ອງລະຢູ່ຈຸດໃດ? ນັກຮ້ອງນີ້ຢູ່ຈຸດໃດ? ຢູ່ບ້ານໃດ? ຢູ່ຄຸ້ມບ້ານໜອງທາດ ບ້ານໜອງທາດ ເມືອງໄຊບົວທອງນີ້ແຫຼະ ໃກ້ໆດຽວກັບເຮືອນເຖົ້າແກ່ ຢູ່ຄຸ້ມຄ້າຍທະຫານເລີຍ ຄັນມາເດ້. ອໍ ຄັນບໍ່ລືມເຄີຍລະມາແວະຫາດຽວ. ຢາກມ່ວນຢາກຊື່ນກໍຕິດຕໍ່ຫາເພິ່ນໄດ້. ສາຍຈວດ.